ສະບາຍດີເນາະ, ມື້ນີ້ກໍເປັນອີກມື້ໜຶ່ງທີ່ວ່າເຮົາຕ້ອງໄດ້ເດີນທາງໄປວຽກເນາະ. ມື້ນີ້ກໍລູກຊາຍລູກສາວເນາະ ເມຍມາສົ່ງຄືເກົ່າເນາະ. ເຮົາມາຮອດເຮົາກໍມາເຊັກອິນ, ຫຼັງຈາກທີ່ເຊັກອິນແລ້ວ ລູກກໍຂໍຊື້ຂະໜົມໃຫ້ກິນແດ່ວ່າຊັ້ນ, ກໍເລີຍວ່າ ເອົາ ພາກັນໄປຊື້ຂະໜົມກ່ອນ. ແລ່ນເຫັນຕູ້ຂະໜົມກໍດີໃຈແທ້ວ່າລູກຂ້ອຍກໍໄດ້ເນາະ. ເບິ່ງວ່າເພິ່ນຊິເລືອກອັນໃດ. ຜູ້ອ້າຍກໍດີໃຈ ຜູ້ນ້ອງກໍດີໃຈວ່າຊິຊື້ຂະໜົມໃຫ້ນີ້. ເນາະ ຫາກັນເລືອກຢູ່ ຈະແມ່ນຫາກັນເລືອກຫຼາຍແທ້ວ່າ ຜູ້ນ້ອງວ່າຢາກໄດ້ອັນນີ້. ກໍເລີຍວ່າບໍ່ເອົາ ເອົາອັນໃໝ່. ຈັກແມ່ນເພິ່ນຊິເລືອກອັນໃດ. ຫຼັງຈາກທີ່ວ່າໄດ້ຂະໜົມແລ້ວ ກໍເລີຍວ່າພາກັນມາຖ່າຍຮູບກ່ອນຊິກັບບ້ານເນາະ ລູກກໍໄດ້ ກ່ອນເຮົາຊິໄປວຽກ. ລູກກໍວ່າ ພາກັນມາເວົ້າມາລົມກັນ. ຢ່າໄປຫຼາຍເດີວ່າຊັ້ນ ໄປສອງສາມມື້ແລ້ວກັບມາວ່າຊັ້ນເດ້ ລູກກໍໄດ້. ກໍເລີຍພາກັນບາຍບາຍກັນ ຈຸບກັນກ່ອນວ່າຊັ້ນເດ້. ລູກສາວກໍຫຼິ້ນໂຕໜ້ອຍໜຶ່ງ. ນີ້ ໂຫ ບໍ່ທຳມະດາ ເພິ່ນກໍໄດ້ພຸ້ນ ຊົ່ວຊິຈຸບໄດ້ນີ້ ໂອ້ຍ ຈະແມ່ນຍາກ. ເນາະ ກໍເລີຍພາກັນຕໍ່ລອງກັນ ບອກວ່າໄປສາມມື້ກໍໄດ້ວ່າຊັ້ນ. ໄອ້ເຮົາກໍວ່າ ໂອ້ຍ ບໍ່ໄດ້ລະລູກ ຕ້ອງແມ່ນ 3 ເດືອນພຸ້ນແຫຼະວ່າຊີ້ເດ້. ຫຼັງຈາກທີ່ສັ່ງລາກັນແລ້ວ ລູກຂ້ອຍກໍກິນຂະໜົມເສີຍເນາະ. ພາກັນຈັກດີໃຈຈັກເສຍໃຈແຫຼະ. ເຮົາກໍກຽມເດີນທາງເນາະ ແຕ່ກໍເກັບພາບບັນຍາກາດໄວ້ເນາະ. ອັນນີ້ເຮົາຖ່າຍຮູບກັບຄອບຄົວກ່ອນເດີນທາງເນາະ. ດຽວໄປຮອດຈຸດໝາຍປາຍທາງແລ້ວຈັ່ງຊິບອກອີກເດີ.